ສຸກສະບາຍດີ ພີ່ໆນ້ອງໆເນາະ FC ພາຍໃນ ຫຼື ຕ່າງປະເທດ. ມື້ນີ້ລະເປັນບັນຍາກາດຂອງຍາມບ່າຍໆເນາະ ປະມານໝ່ອງ 3 ໂມງ ທາງພໍ່ບ້ານພາເລາະລະໄດ້ອອກມາເກັບພາບບັນຍາກາດເນາະ ຢູ່ທີ່ທົ່ງໄຮ່ທົ່ງນາ ບ້ານຖ້ຳເນາະ ເມືອງທ່າແຂກ ແຂວງຄຳມ່ວນ. ອັນນີ້ລະເປັນພາບບັນຍາກາດຍາມບ່າຍໆເດີ ມີສັດສາວາສິ່ງ ເປັນໂຕງົວໂຕຄວາຍ ແຕ່ວ່ານ້ຳໜ້າທົ່ງນີ້ລະກະມີຢູ່ເນາະ ແຕ່ມັນບໍ່ທັນຫຼາຍເນາະ ແຕ່ຫຍ້າຂຽວສົດງົດງາມ ທ່ານຜູ້ຊົມເອີຍ. ແລ້ວກະອອກຈາກນີ້ໄປເນາະ ບາງເທື່ອພໍ່ບ້ານພາເລາະກະຊິເລີຍໄປເບິ່ງເຫັດເນາະ ເຫັນເຂົາເຈົ້າລົງຄລິບວ່າຢູ່ແຖວຕີນພູຄັນນາເນາະ ແຖວໆບ້ານກະບຸດຊຽງແຫວນນີ້ລະ ເມືອງທ່າແຂກ ເພິ່ນເຫັດປວກອອກ. ມື້ເຊົ້ານີ້ເຫັນເພິ່ນເອົາໄປຂາຍຕະຫຼາດວ່າຫຼາຍໆ ພໍ່ບ້ານພາເລາະກະເລີຍຄິດວ່າ ພໍຮູ້ດ້າວມັນຢູ່ ກະວ່າຊິໄປເລາະເບິ່ງເນາະ ລາງເທື່ອໂຊກໝານໄດ້ເຫັດໄດ້ຫອນ ມາຢູ່ມາກິນນະ ຕາມພໍ່ບ້ານພາເລາະໄປເລີຍເດີ. ສະບາຍດີທ່ານຜູ້ຊົມທັງຫຼາຍເນາະ FC ພາຍໃນ ຫຼື ຕ່າງປະເທດ. ຕອນບ່າຍໆ ມື້ນີ້ລະທາງພໍ່ບ້ານພາເລາະເນາະ ໄດ້ພາທ່ານຜູ້ຊົມໄປເບິ່ງເນາະ ພໍ່ບ້ານພາເລາະວ່າຊິໄປຫາໜໍ່ໄມ້ ພໍ່ບ້ານພາເລາະວ່າຊິໄປຫາເຫັດ ເພາະວ່າເຫັນນຳຄລິບນຳລາຍເພິ່ນມື້ເຊົ້ານີ້ ເຫັນເພິ່ນໄດ້ເຫັດປວກ ໂອ້ ເຕັມກະຕ່າກະບຸງໄປຂາຍຢູ່ທີ່ຕະຫຼາດຫຼັກ 3 ເນາະ ແລ້ວກະເລີຍຄິດວ່າຊິໄປຫາເລາະໆເບິ່ງເນາະ ວ່າມັນຊິໄດ້ບໍ່ ຫຼືວ່າເຂົາເຈົ້າເອົາໝົດແລ້ວບໍ່ ແນວໃດກໍຕາມພໍ່ບ້ານພາເລາະໄປເບິ່ງເລີຍເນາະ. ເອົາ ອັນນີ້ກຳລັງເດີນທາງໄປເດີ ກາຍບ້ານລະນຳມາແລ້ວ ກາຍບ້ານກະບຸດຊຽງແຫວນມາແລ້ວ ຄາດວ່າຊິຂຶ້ນໄປຫາແຖວໆຕີນພູຄັນນາເດີ ຊິໄປຫາແຖວຕີນພູຄັນນາ ມັນຢູ່ຫວ່າງກາງບ້ານອັນນັ້ນເນາະ ມັນຊິຢູ່ຫວ່າງກາງບ້ານກະບຸດຊຽງແຫວນ. ນະ ທາງກະທາງຫຍຸ້ງທາງຍາກ ທ່ານຜູ້ຊົມເອີຍ ເປັນທາງແດງເດີ. ມາຮອດປ່າຮອດດົງແລ້ວເດີທ່ານຜູ້ຊົມເດີ. ຮອດປ່າຮອດດົງລະ ເຂົ້າຫາເບິ່ງເຫັດກ່ອນ ມັນອອກບໍ່ ຫຼືບໍ່ອອກ. ເຫັນເຂົາເຈົ້າເອົາໄປຂາຍ ກໍຄືວ່າຫຼາຍແທ້ຊະດອກ. ມາຫາຊອກເບິ່ງກ່ອນ. ມາຄົນດຽວ ທ່ານຜູ້ຊົມເອີຍ. ທຸກທ່ານເຫັນແລ້ວເນາະ ເຫັນຂາວໂລກຢູ່ທ່ານ ຕີນພູຕີນຜານະ ຕີນພູຄັນນາເດີທ່ານຜູ້ຊົມເດີ. ເອົາ ຊ້າໝູ່ ຊ້າຊື່ຊ້າດີເນາະ ທ່ານຜູ້ຊົມເນາະ. ໄດ້ເອົາເປັນກະຕ່າກະບຸງ ເອົາໄປຄ້ຳໄປຂາຍ. ປະຕູມາຫາພັດ ຫາທາງໃດກໍບໍ່ມີ ຫາທາງໃດກໍບໍ່ມີ. ເອົາ ເຫັນສະທ້ອນ ທ່ານຜູ້ຊົມເອີຍ. ກໍບໍ່ໄດ້ວ່າຢາກຄ້ຳຢາກຂາຍດອກເນາະ ພໍໄດ້ກິນໝາຍປີໃໝ່ເຮົານີ້ລະ ພໍໄດ້ກິນໝາຍປີນີ້ແຫຼະ. ໂອ້ ໄດ້ກິນເຫັດໃໝ່ ຊື້ກໍແມ່ນຢູ່ດອກທ່ານຜູ້ຊົມເອີຍ ຊື້ເປັນແນວໜຶ່ງເນາະ ເອົາມາກິນກໍໄດ້ເນາະ. ຄັນເຫັດເຮົາຫາເອງກໍເປັນແນວໜຶ່ງ ມັນລົດຊາດມັນກໍຕ່າງກັນເນາະ. ເຫັດເຮົາຫາເອງນີ້ນະ ມັນຄືວ່າແຊບ. ປາຄືກັນເນາະທ່ານຜູ້ຊົມເນາະ ຄັນເຮົາໄປຫາ ເອົາຂຶ້ນມາໃໝ່ໆ ແລ້ວປີ້ງກິນກໍຄືວ່າຄັກ. ຍັງບໍ່ເຫັນ ບໍ່ມີ ບໍ່ມີ ທ່ານຜູ້ຊົມເອີຍ ຍັງບໍ່ພໍ້ໝູ່ມັນ. ມັນຊິອອກຢູ່ໃສ? ຍັງບໍ່ເຫັນ. ຍັງໄດ້ເມືອເປົ່າແລ້ວເດີ. ມື້ນີ້ນະຍັງໄດ້ເມືອເປົ່າລະ. ບໍ່ເຫັນເຫັດປວກ ເຫັດລະໂງກກໍເອົານະ. ເຫັດລະໂງກ ເຫັດດິນ. ໂອ້ຍ ທາງນັ້ນກໍບຸດົງບຸປ່າ ທ່ານຜູ້ຊົມເອີຍ. ອັນນີ້ນະເປັນທຳມະຊາດເດີ ທຳມະຊາດຢູ່ນາໂຄກ. ລູກຫຼານຢູ່ບ້ານເລົ້າຫົວງົວເນາະ ເລົ້າຫົວງົວ ເລົ້າຫົວນາຫັ້ນລະ. ເພິ່ນຮ້ອງວ່ານາໂຄກ ນາໂຄກ. ຫາກແຕ່ວ່ານ້ຳໃນເພິ່ນນີ້ລະແມ່ນຫາຍຫ່ວງແລ້ວ ລາງຄັນກໍລົ້ນ ລາງຄັນກໍເປັນຄືແນວນີ້ລະ ມີເມັດທຸກໄຮ່ທຸກຄັນເນາະ. ບາງບ່ອນລະຍັງບໍ່ມີນ້ຳ ເພາະວ່າດິນແຕ່ລະບ່ອນມັນບໍ່ຄືກັນເນາະ. ອັນນີ້ລະມັນເພິ່ນຮ້ອງວ່າດິນຂີ້ມ້ອນບໍ? ດິນຊາຍປົນດິນຕົມນະ ເຂົາຮ້ອງດິນຂີ້ມ້ອນ. ລາງຄົນມັນເປັນດິນໜຽວ ດິນດຽວ ດິນໜຽວນັ້ນກໍຄືວ່າດິນດາກເນາະ ຄົນລາວຮ້ອງດິນດາກ. ຍາມແລ້ງມາແລ້ວມັນຊິແຕກຄາບ ແຕກຄາບລົງເປັນພຸ້ນແຫຼະ ເປັນຄືບເປັນຊອກ. ເວລາຝົນຕົກມາມັນກໍ ໂອ້ ພຸ້ນແຫຼະ ເດືອນ 9 ເດືອນ 8 ເດືອນ 9 ນ້ຳມັນຈັ່ງຫົ່ງຢູ່ນາໄຮ່ນາເນາະ. ອັນນີ້ບໍ່ເວົ້າແລ້ວ ຕົກແລ້ວມັນຫົ່ງໂລດເດີ. ອັນນີ້ນະມັນເປັນໃບຫຍ້າເດີ ຂຽວສົດງົດງາມ ທຳມະຊາດຂຽວງາມ. ທາງພໍ່ບ້ານພາເລາະ ເລາະນີ້ກໍໄດ້ມາເກັບຫອຍ ແຕ່ວ່າບໍ່ໄດ້ ເພາະວ່າດິນມັນແດດເນາະ. ມັນແດດແລ້ວມັນກະນ້ຳຮ້ອນແລ້ວເນາະ ມັນກະໄປຫາລີ້ຫາຊ່ອນຢູ່ແຫຼະ. ມັນບໍ່ຢູ່ແລ້ວນຳນ້ຳເນາະ ທ່ານຜູ້ຊົມເນາະ. ຝົນຕົກແຕ່ຕອນແລງວານນີ້ ມື້ນີ້ຈັ່ງໄດ້ມາເກັບຫອຍ. ມັນກໍບໍ່ໄດ້ແຫຼະ ໄດ້ກະໄດ້ຢູ່ ປະມານພະເລາະກໍໄດ້ຢູ່ ຫາກບໍ່ຫຼາຍ. ຍັງບໍ່ພໍຮອດຕົ້ມຊ້ຳນະ. ອັນໃດເພິ່ນຫາເລາະເກັບຫອຍນະ ລູກໆຫຼານໆເນາະ. ມື້ວານນີ້ເພິ່ນເກັບໄດ້ 4 ໂລເດ້. ເພິ່ນມາຕອນຝົນຕົກເຊົ້າ ຝົນຕົກວານນີ້ກໍຊິລາວໆບ່າຍໂມງ ຢູ່ບ້ານເຫຼົ່າຫົວນາ ຢູ່ຜາມ່ວນນີ້ລະ ຕົກບ່າຍໂມງ. ຝົນເຊົາແລ້ວເພິ່ນໄດ້ມາຫາ ມັນນ້ຳໄຫຼເດ້ເນາະ ນ້ຳໄຫຼລົດຄັນໄຮ່ຄັນນາ ມັນກະໄຕ່ໄປຕາມນ້ຳໄຫຼ ກໍເຫັນ. ບາດນີ້ຕື່ນມາເປັນມື້ໃໝ່ມາແລ້ວ ມັນນ້ຳຮ້ອນແລ້ວ ມັນກໍໄປຫາລີ້ຢູ່ແລ້ວ. ເກັບພາບບັນຍາກາດໃຫ້ທ່ານຜູ້ຊົມຮູ້ເຫັນເນາະ. ສວຍສົດງົດງາມ ໃບຫຍ້ານີ້ຂຽວອ່ອນທຸ່ມໆຢູ່. ອັນນີ້ມັນເປັນວິຖີຂອງຊົນນະບົດເນາະ ວິຖີຂອງຊົນນະບົດ ຊາວໄຮ່ນາ. ບາງຄົນກໍມັກອາຊີບນີ້ເປັນຕົ້ນຕໍເນາະ. ເຂົ້າເຕັມເລົ້າ ນອນເວົ້າກໍຄືເພິ່ນວ່າ ເງິນເຕັມຖົງເວົ້າອົງກໍໄດ້. ຄັນເງິນຫຼາຍແລ້ວບໍ່ຢ້ານໃຜແມ່ນເນາະ ມີອຳນາດອີກ ແມ່ນບໍ່ທ່ານຜູ້ຊົມ? ອັນນີ້ກໍເພິ່ນມີເຂົ້ານະ ກໍໂຢ ເພິ່ນບໍ່ໄດ້ສົນໃຈ. ເອົາເຂົ້າໃສ່ເລົ້າໄວ້ແລ້ວກໍຫົນທາງພັກຜ່ອນ ໄປຫຼິ້ນໄປທ່ຽວເນາະ ທ່ານຜູ້ຊົມເນາະ. ເອົາ ການເກັບພາບບັນຍາກາດເນາະ ກໍຖືວ່າໄດ້ມາປ່ຽນບັນຍາກາດກໍວ່າແມ່ນເນາະ. ມາເກັບຫອຍ ເກັບຫອຍ ເກັບຫຍັງຕາມທົ່ງໄຮ່ທົ່ງນາ ແລ້ວກໍພໍປະມານນັ້ນລະເນາະ. ຖ້າວ່າທ່ານຜູ້ຊົມ FC ພາຍໃນ ຫຼື ຕ່າງປະເທດເນາະ ຮູ້ເຫັນທາງຄລິບພໍ່ບ້ານພາເລາະນີ້ກໍຂໍກະລຸນາກົດໄລກົດແຊເນາະ ກົດກະດິ່ງຕິດຕາມ ໃຫ້ພໍ່ບ້ານພາເລາະເປັນກຳລັງໃຈແດ່ເດີ. ຂໍຈົບຄລິບໄວ້ພຽງສ່ຳນີ້ເນາະ. ບາງເທື່ອບັນຍາກາດຍາມຄ່ຳນີ້ຊິໄປອີກບ່ອນໜຶ່ງ ກໍຊິໄປເກັບພາບບັນຍາກາດບຸນບັ້ງໄຟເນາະ. ເອົາ ຕາມພໍ່ບ້ານພາເລາະເບິ່ງເລີຍເນາະ. ສະບາຍດີ ສະຫວັດດີຄັບ.